ທຸກຄົນເນາະ ມື້ນີ້ເຮົາກໍໄດ້ສອງແຕ້ມເນາະທຸກຄົນ. ນີ້ຂະໜາດຝົນບໍ່ຕົກເນາະ ຖ້າຝົນຕົກນີ້ໜ້າຈະໄດ້ເກີນສອງແຕ້ມແນ່ນອນທຸກຄົນ. ນີ້ ແຕ່ບໍ່ທັນໄດ້ປົດເນາະ ຄິດຍາກຢູ່ທຸກຄົນ ໄດ້ຊິປົດປາ. ສະບາຍດີທຸກຄົນເນາະ. ເອົ້າ ຍິນດີຕ້ອນຮັບເຂົ້າສູ່ຊ່ອງໄທບາຈຽງທຸກຄົນເນາະ. ເອົ້າ ເບິ່ງຄລິບນີ້ກໍຢ່າລືມກົດໄລກົດຕິດຕາມແດ່ເດີທຸກຄົນ ເປັນກຳລັງໃຈໃຫ້ໄທບາຈຽງເນາະ. ເອົາ ທຸກຄົນ ຕອນນີ້ເຮົາກໍຢູ່ສວນເນາະ ຢູ່ໄຮ່ຢູ່ນານະທຸກຄົນ. ນີ້ຢູ່ນາ ມາລ້ຽງງົວລ້ຽງຄວາຍຄືເກົ່າ ຖ້າຝົນຕົກຢູ່ທຸກຄົນເອີຍນີ້. ແຕ່ວ່າຝົນນີ້ກໍຈັກຊິຕົກມາມື້ໃດເນາະ ມືດຄຶ້ມແລ້ວ ຕົກມາເລີຍຝົນ. ບັນຍາກາດຢູ່ສວນນະທຸກຄົນນີ້ ເພາະວ່າຖ້າຝົນຕົກ ເຮົາກໍຊິໄດ້ໄປໃສ່ເບັດ ໄປລ່າປາດຸກນາທຸກຄົນ. ເພາະວ່າຝົນນີ້ ຝົນຕົກໜັກ ເວລານ້ຳມັນຖ້ວມ ປາມັນຊິຂຶ້ນເນາະ. ດຽວເຮົາຊິຫາໃສ່ເບັດ ແຕ່ຕອນນີ້ຖ້າຝົນກ່ອນທຸກຄົນ. ນີ້ກຳລັງຊິຕົກເນາະ ນີ້ກຳລັງຍ້ອຍມາຢູ່ທຸກຄົນນີ້. ຖ້າມັນຕົກມາໜັກໆ ເຮົາຊິໄປໃສ່ເບັດກັນທຸກຄົນ. ນີ້ຄືບັນຍາກາດ ມາແລ້ວ ມາແລ້ວທຸກຄົນ ມາແລ້ວ. ເອົາ ດຽວເຮົາຊິຖ້າເນາະ ຢູ່ນາກໍມີເບິດແນວກິນເດ້ນີ້. ເອົາ ນີ້ເຮົາກໍຊິມາໃສ່ເບັດທຸກຄົນ. ບັນຍາກາດຢູ່ນາເນາະ ເຮົາຊິມາລອງໃສ່ເບັດ ແຕ່ໜ້າເສຍດາຍທີ່ຝົນບໍ່ຕົກເນາະ ແຕ່ກໍມືດຢູ່ຄຶບ. ເຮົາຊິມາລອງໃສ່ຢູ່ ວ່າເຮົາຊິໝານບໍ່ມື້ນີ້. ແຕ່ຖ້າຝົນບໍ່ຕົກຈັ່ງຊີ້ ເຮົາກໍຢາກໝັ້ນໃຈກັນທຸກຄົນ. ຖ້າຝົນຕົກນີ້ໜ້າຈະຄືຢູ່ ພວກປາດຸກປາຫຍັງເນາະ. ຕອນນີ້ເຮົາກໍໃສ່ເຫຍື່ອຂີ້ກະເດືອນເນາະທຸກຄົນ ເຫຍື່ອດິນເນາະ. ເຮົາຊິມາໃສ່ເຫຍື່ອໄວ້ ເຮົາຫາໃສ່ຊະ ເບັດນີ້ເບີນ້ອຍ ໃສ່ເບີນ້ອຍ ປະມານນີ້ເນາະ. ທີ່ໃສ່ເຫຍື່ອເຮົາໄວ້ຈັ່ງຊີ້ ເບັດກໍບໍ່ຫຼາຍດອກທຸກຄົນເອີຍ ໃສ່ຕໍ່ຫຼັງນີ້ແຫຼະ ເບັດ ແລ້ວກໍຕໍ່ຫຼັງ ຫາໝ່ອງໃສ່ເນາະ. ດຽວເຮົາເບິ່ງໃສ່ນີ້ກັນທຸກຄົນ ວ່າມີໝ່ອງໃສ່ບໍ່. ໃສ່ເບັດ ໃສ່ຕົວນີ້ແຫຼະ ຫາໝ່ອງມັນຫົກໆເນາະ ຄິດວ່າມັນຊິມີ ຈັ່ງໃສ່. ໂອເຄ ທຸກຄົນ ຕອນນີ້ເຮົາກໍຊິມາໃສ່ລອງໃສ່ນີ້ເນາະ ຄືຢູ່ ດຽວເຮົາຊິມາໃສ່. ທຸກຄົນ ຕອນນີ້ກຳລັງຕິດຕໍ່ ຢູ່ຫຼັງທີຫົກແລ້ວ ນ້ຳບໍ່ຫຼາຍ ຈັກຊິໃສ່ເທົ່າໃດບາດນີ້. ເຮົາຊິຫາໃສ່ຕາມນີ້ແຫຼະ ຕາມຮູຕາມຮ່ອງນີ້ເນາະ. ຝົນບໍ່ຕົກ ບໍ່ມີໝ່ອງໃສ່ເນາະ ເບັດ ຕ້ອງຫາໝ່ອງໃສ່ທີ່ມັນແບບຫົກໆ ຫົກທີ່ສຸດ ຫົກທີ່ສຸດ ຕາມນີ້ ໂອເຄ ທຸກຄົນນະ ນີ້ ຄືນີ້ ດຽວລອງກ່ອນ. ເດີມຄົນທີ່ໃສ່ໝ່ອງມັນຫົກເນາະ ເຮົາກໍເອົາເບັດກໍໄວ້ປາຍໄມ້ ປາຍຄັນເບັດ ແຫຍ່ລົງໄປເລີຍ ແຫຍ່ມັນຈ້ຳເນາະ ສຽບໄວ້ ປະມານນີ້ທຸກຄົນ. ກົກໝາກເດືອຍ ໂອເຄ ທຸກຄົນ ເຮົາກໍໃສ່ນີ້ເນາະ ຫຼັງທີແປດ ເບັດເຮົາເຫຼືອຢູ່ຫຼັງໜຶ່ງເນາະ ເຮົາຈະໃສ່ເບັດຫຼັງທີຫ້າ ທຸກຄົນ ໃສ່ຕໍ່. ເບັດມີຢູ່ເກົ້າຫຼັງ ຮຽບຮ້ອຍເບິດເນາະ. ການເນາະ ຂຽງເນາະ. ມານັ່ງຖ້າຢູ່ຖຽງທຸກຄົນ ຖ້າປະມານ 20 ນາທີ ຈັ່ງໄປຢາມເບິ່ງ. ແຕ່ຖ້າມັນບໍ່ຖືກ ເຮົາກໍຊິຖ້າຝົນຕົກເນາະ ຈັ່ງຊິໃສ່ ນີ້ເນາະ ໃສ່ຊື່ໆ. ໂອເຄທຸກຄົນເນາະ ຕອນນີ້ເຮົາກໍໄດ້ເວລາ A few moments later. ເບັດເຮົາແລ້ວເນາະ. ໄປທຸກຄົນ ໄປເບິ່ງປາລຸນຳກັນ ເຮົາຊິໝານ ຫຼືເຮົາຊິລ່ວງ. ໄປທຸກຄົນ ໄປເບິ່ງກັນເລີຍທຸກຄົນ. ນີ້ບັນຍາກາດ ແດດອອກເນາະ ທຳອິດວ່າຝົນຕົກ. ໄປເບິ່ງວ່າມັນຊິໝານຢູ່ບໍ່ ຝົນບໍ່ຕົກ. ໄປ ໄປລຸ້ນນຳກັນທຸກຄົນ. ມາລຸ້ນ ຫຼັງແຫຼະທຸກຄົນ. ນີ້ຄືຫຼັງແຫຼະ ຫຼັງແຫຼະ ຊິແຫກໝານຫຼືບໍ່? ບໍ່ທຸກຄົນເອີຍ ບໍ່ມີປາບໍ່? ບໍ່ຖືກ ບໍ່ຖືກ ຊິເກັບໄວ້ເລີຍເນາະ. ໄປເບິ່ງຫຼັງທີສອງ ຕາມກ່ອນ. ມັນບໍ່ຖືກນະທຸກຄົນ ເພາະວ່າມັນ ຝົນບໍ່ຕົກນະ ມັນບໍ່ຂຶ້ນນະ. ຫຼັງທີສອງກໍບໍ່ຖືກ ຍັງຄືເກົ່າ. ຫຼັງທີສາມ ຫຼັງສາມຢູ່ພີ້ລະ ລຳບາກນະ. ມັນຈະໝານບໍ່? ເອົາເບິ່ງຫຼັງສາມກ່ອນ. ມາລຸ້ນ ນີ້ຫຼັງສາມ ຄືຢູ່ໃດ? ເຫຍື່ອເບິດ. ຫຼັງສີ່ນັ້ນ ບໍ່ສົ່ງ. ຫຼັງສີ່ ຄືຊິມີອີ່ຫຍັງວະ? ແຕ່ກໍບໍ່ຖືກຄືເກົ່າ. ມີປາວະ? ຫຼັງທີຫ້າ ອາຍຸ ຫຼັງທີຫ້າຖືກ. ໂອ້ ໄດ້ໂຕໜຶ່ງທຸກຄົນ ໄດ້ແຕ້ມໜຶ່ງ. ໄຂ່ ໂອ້ຍ ຖືກປາກ້າງເນາະ. ນີ້ ປາກ້າງ. ເອົາໄວ້ນີ້ກ່ອນທຸກຄົນ. ເອົາ ໂອເຄທຸກຄົນ ຕອນນີ້ເຮົາກະເດີນທາງມາຮອດຫຼັງສຸດທ້າຍເນາະ ຫຼັງທີເກົ້າເຮົາແຫຼະ. ນີ້ ມາລຸ້ນວ່າມັນຊິຖືກບໍ່. ແຕ່ວ່ານ້ຳຂຸ່ນເດ້ ຂຸ່ນ ນ້ຳຂຸ່ນ ນ້ຳຂຸ່ນ ນ້ຳຕິ່ງຢູ່. ມັນຊິຖືກປາຫຍັງເນາະ? ອູ້ຍ ຖືກປາຫຼາດທຸກຄົນ. ອໍ ໄດ້ປາຫຼາດ ປາ ໝານແທ້ ໄດ້ປາຫຼາດທຸກຄົນ. ໂອ້ຍ ຄິດວ່າປານີ້ມັນສູນພັນແລ້ວເນາະ ປາຫຼາດນີ້. ໂອເຄທຸກຄົນເນາະ ມື້ນີ້ເຮົາກໍໄດ້ສອງແຕ້ມເນາະທຸກຄົນ. ນີ້ຂະໜາດຝົນບໍ່ຕົກເນາະ ຖ້າຝົນຕົກນີ້ໜ້າຈະໄດ້ເກີນສອງແຕ້ມແນ່ນອນທຸກຄົນ. ນີ້ ແຕ່ບໍ່ທັນໄດ້ປົດເນາະ ຄິດຍາກຢູ່ທຸກຄົນ ໄດ້ຊິປົດປານີ້ ນີ້ ປາຫຼາດເນາະ. ບ້ານເຮົາເອີ້ນວ່າປາຫຼາດ ແຕ່ບໍ່ຮູ້ວ່າພາສາໄທເອີ້ນວ່າຫຍັງ ຈັກປາຫຍັງ. ໃຜຮູ້ຄອມເມັນບອກເດີທຸກຄົນເດີ. FC ຝັ່ງໄທເນາະ ຄົນຕິດຕາມຝັ່ງໄທ. ແມ່ໄຂ່ເລີຍນະທຸກຄົນ ເອົາໄປປີ້ງ ໂຄດແຊບເລີຍແຫຼະ. ເປັນປາກັ້ງເນາະໂຕນີ້. ເອົາໄວ້ນີ້ກ່ອນທຸກຄົນ ເພື່ອບໍ່ໃຫ້ມັນຕາຍ ແຕ່ປາກັ້ງມັນຕາຍແລ້ວ. ເອົາ ທຸກຄົນ ຄລິບນີ້ກໍຢ່າລືມກົດໄລ ກົດຕິດຕາມເນາະ ຖ່າຍບາດຈຽງເນາະທຸກຄົນ. ດຽວເຈີກັນຄລິບຕໍ່ໄປເດີທຸກຄົນ.